ກາບສະບາຍດີເນາະ ກະຍັງບໍ່ແລ້ວດອກພໍ່ແມ່ພີ່ນ້ອງ ກັບຄືນຍັງເຫຼືອແຕ່ປາກຈູດພໍ່ແມ່ພີ່ນ້ອງເອີຍ. ໂດຍ ເອົາ ທາງລຸງພົງກະສະບາຍດີທັງແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະພີ່ນ້ອງ. ພໍດີມື້ນີ້ກໍພານ້ອງລິນ ແລ້ວກະນ້ອງສາວເພິ່ນມາຕັດໄມ້ພີ່ນ້ອງ ແລ້ວກະນ້ອງໆເພິ່ນນຳຕິ. ຫາມໄດ້ຢູ່ ເຂົ້າມັນຫຼາຍມື້ນີ້ນະ. ໂອ້ ນ້ອງລິນເພິ່ນ ສະບາຍດີເດີນ້ອງລິນ. ສະບາຍດີ. ໂອ້ ປາໂທ້ ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດເນາະມື້ນີ້ ນ້ອງໆເພິ່ນກໍມານຳໜ້ອຍທົ່ງ. ພໍດີ ພໍດີບໍ່? ເບິ່ງກັນເລີຍ ກົກອັນນີ້ໂບ່ງມາຈັກ. ໂອ້ ຄຸມໄວ້ຫັ້ນແຫຼະນ້ອງດີ. ປາ ພໍດີເຕັມເປະເລີຍເນາະມື້ນີ້ເນາະ. ແຕ່ມື້ວານນີ້ລົ້ນຄັກ ລົ້ນຄັກຂະໜາດມື້ວານນີ້. ໂອ້ ເອົາຂຶ້ນນີ້. ໄປຊາດິ ໂອ້ ໄດ້ເຕັມລໍ້ເນາະ. ໄດ້ເຕັມລໍ້ ໂອ້ ຊິເອົາແກ່ໃສ່ລົດເມືອ ຜູ້ນ້ອງລິນເພິ່ນ. ໂທ້ ໂອ້ ແຕ່ວ່າຂຶ້ນໄປນັ່ງຢູ່ເດ້. ເຕັມພໍດີເນາະມື້ນີ້ ບໍ່ເຕັມລົ້ນເນາະ. ຜູ້ ນ້ອງໆເພິ່ນກະຊິຂຶ້ນນີ້ເນາະ ເພາະວ່າຂາມາກະຂຶ້ນນີ້ເນາະ ເພາະວ່າເຮົາບໍ່ມີລົດສະເລັງຄືເຂົາ ເຮົາກະເລີຍເອົາລໍ້ເຮັດແບບນີ້ເອົາ. ໂອ້ ໂອເຄ ກະຊິພາກັນເມືອເລີຍເນາະບັດນີ້. ຕາມຜູ້ມາຮອດ ເຕັມ ເຕົາຖ່ານຮຽບຮ້ອຍ. ປາໂທ້ ເຕັມຊາມນ້ອຍ. ສະບາຍດີເດີແມ່. ແນວໃດກິນແມ່ ບໍ່ມີໜໍ່ໄມ້ນະ. ສະບາຍດີ. ສີ່ຕິ ແກງສະໝັ້ນນີ້ແຫຼະ. ແມ່ ເຂົາເອີ້ນເຮັດຫຍັງ? ເຂົາເອີ້ນເຮັດຫຍັງແມ່ນີ້? ຈອກໄດ້ເອົາມາ ແລ່ນ ເຫັດຜົງແລ່ນ. ເອີ ສະແດງວ່າເຮົາເວົ້າຜິດເນາະ ເຮົາເວົ້າເຫັດຫູໜູເນາະ. ແມ່ນຢູ່ໃນຖົງຂ້ອຍນີ້. ເອີ້ນເຫັດຫຍັງກໍເອົາມາ ເຫັດຜົງແລ່ນ. ຜົງແລ່ນ ຜົງແລ່ນ ຜົງ ໂອ້ ເຫັດຜົງແລ່ນ. ຊິຕັດຕີນມັນອອກນະແມ່. ເຮົາພັດເອີ້ນເຫັດຫູໜູ ເຫັດກະຕຸ່ນໂລດ. ໂອ້ ແມ່ເພິ່ນ ເຫັດກະຕຸ່ນ ເຫັດ ແມ່ເພິ່ນກໍຕັດໄມ້ນີ້ເນາະແມ່. ກໍຊິມາຕັດເຫັດຜົງແລ່ນນະ ເອີ້ນ ຕັດຕີນມັນເນາະ. ປາ ໄດ້ເຕັມຊາມນ້ອຍອັນນີ້ ເຮົາກໍຖອກໃສ່ຊາມໃຫຍ່ເນາະ. ມາຮອດແລ້ວກະມາຕັດເລີຍເນາະ. ໃຫ້ອ້າຍທົ່ງກັບນ້ອງລິນເພິ່ນພັກຜ່ອນ ແລ້ວກະລົງມືຕັດໄມ້ຕໍ່ໃນເຕົາເຮົານີ້ແຫຼະ. ອ້າຍທົ່ງພານ້ອງສາເອີ້ນຜິດແລ້ວ ອ້າຍທົ່ງນີ້ ມັນກະດົນແລ້ວຕິ. ມີໃຜແດ່ເນາະເຄີຍກິນເຫັດອັນ ອ້າຍທົ່ງ ຖ່າຍຮູບໃຫ້ນ້ອງສາແດ່ ເຮັດໜ້າປົກເນາະ. ມາ ເບິ່ງ ອ້າຍທົ່ງຊິຕັດຄືນເລີຍ ຈັກໜ້ອຍກ່ອນ. ແມ່ເພິ່ນໄປຕັດຄືນເນາະ ທາງນ້ອງສາກໍຕ້ອງໄດ້ມາອັນນີ້ກ່ອນເນາະ ຕັດເຫັດອັນນີ້ກ່ອນ ເພື່ອເຮົາຊິແກງແລ້ວມັນກໍງ່າຍເນາະ. ມາຮອດແລ້ວກໍລົງມືຕັດເລີຍ ຖ້າເຮົາຊິຕັດຕອນເຮົາແກງກະຊ້າໄປອີກ. ເອີ ກະຢ່າ ນ້ອງລະນ້ອຍໄປຕັດຟືນນຳແມ່ບໍ່? ບໍ່ ນ້ອງວັນດີ. ຫຼືວ່າຫາເອົາມືເອົາເນາະ ສະບາຍ. ຫາເອົາມືຢິກເອົາກໍສະບາຍຢ່າງ ກໍບໍ່ຢ້ານມີດຖືກມືເຮົາ. ອີແມ່ເອົາມີດເອົາເລີຍ. ປ້າໂທ້ ລົມເຢັນເນາະ. ດີດີ ລິນ ມາຖິ້ມໄມ້ລົງເດີ. ເອົານ້ຳມາກິນແດ່ຕິ. ເອົາໄມ້ມາກະຍັງບໍ່ໄດ້ເອົາລົງຈັກລໍເນາະ ພາກັນເຊົາເມື່ອຍກ່ອນ. ເຮົາກະໄປເອົາຢູ່ຫວ່າງເກົ່ານັ້ນແຫຼະ ກະໄກເຕີບເນາະ. ລົມເຢັນຄັກມື້ນີ້. ເຂົ້າໄປຕັດໄມ້ສາມຄົນຄືເກົ່າເນາະ ເດັກໆເພິ່ນຖ້າຢູ່ນອກ. ຊ່ອຍກັນເຮັດ ຈັກໜ້ອຍນ້ອງລິນເພິ່ນກະເປີດເທີມແລ້ວນີ້. ເຂົ້າໂຮງຮຽນ ເປີດເທີມເນາະ. ໂດຍ ກະເຂົ້າໂຮງຮຽນນັ້ນແຫຼະ ເປີດເທີມກະ ໄອ້ໂດ່ງນີ້ເນາະ. ນ້ອງລິນ ຫິວເຂົ້າແລ້ວບໍ່ນ້ອງລິນ? ລາວ ຈັກວ່າລາວກິນເບິດແລ້ວ. ເດ້ນະ ໄຂ່ໃນຕິບເຂົ້ານີ້ ກິນໄດ້ ກິນກະ ກະປ້າໃຫ້ອ້າຍເຈົ້າໜ່ວຍໜຶ່ງ ເຈົ້າກະກິນໜ່ວຍໜຶ່ງ. ກິນໂລດ ກິນເຂົ້າແລ້ວກະເຮັດຕໍ່. ຕັດຟືນຊິແລ້ວແລ້ວນ້ອງທິງໂທຍ ຕັດຟືນຊິແລ້ວແຫຼະ. ງາມ ງາມຕິ ຍັງຕິ ຍັງຕິ. ຈັກເລື່ອຍຢູ່ໃສ ໄປຫາເບິ່ງພຸ້ນເລື່ອຍນະ. ຢ່າເຮັດໄມ້ໜີບເລື່ອຍເອື້ອຍເດີ ມັນຫັກ ມັນຫັກເລີຍ ໄມ້ໜີບນະ. ຖ້າມັນໜີບນີ້ມັນຫັກເລີຍເລື່ອຍນີ້. ນ້ອງທິງໂທຍເພິ່ນມາຢືມເລື່ອຍເນາະ ໄປຕັດໄມ້ນີ້ ນີ້ໃກ້ໆໜຶ່ງດອກ ໄປຕັດກັບແມ່ເນາະ. ເລື່ອຍທີ່ເຮົາຊື້ມາກະເຂົ້າ ເຮົາຝົນມັນແຮງຊິເຂົ້າກວ່ານີ້. ເຈີຂອງກິນ ແກງເຫັດແຊບໆເນາະ ສົດນ້ຳມັນຮ້ອນມີແຮງເລີຍ. ຍັງເຫຼືອຫຼາຍເຕີບເນາະ. ມັນກະຊິຊ້າແດ່ ເຫັດດອກນ້ອຍດອກໃຫຍ່ປົນກັນ. ອອກນີ້ນະດີ. ເດັດໃກ້ຊິແລ້ວແລ້ວແຫຼະ. ໂອ້ ເຮົາກະເດັດໄດ້ຫຼາຍເຕີບແລ້ວເນາະ. ຈັກໜ້ອຍກະແລ້ວເລີຍເດ. ຍັງເຫຼືອສ່ຳນີ້ເນາະ. ເຮົາກະເດັດໄວເຕີບເນາະ. ເຮົາເດັດມັນອາດຊິບໍ່ເຕັມຊາມກາງ ເພາະວ່າເຮົາເດັດຕີນອອກເດ້ ມັນກະຊິບົກລົງມາ. ແຕ່ເດັດຕີນອອກ ເຫັນເຕັມຊາມຄືເກົ່າ ນະ. ດອກນ້ອຍມັນຢາກເດັດຍາກເດ້ທຸກຄົນ. ດອກນ້ອຍມັນຢາກຍາກນະ ມັນຢາກດົນດອກນ້ອຍ. ຖ້າດອກໃຫຍ່ນີ້ຄາວດຽວກະແລ້ວ. ອັນນີ້ດອກນ້ອຍເນາະ. ມ່ວນແຮງເນາະ ເຮົາເດັດຕີນເຫັດ ເດັດອອກ ເດັດອອກເນາະ. ມັນຊິເປັນດອກນ້ອຍແບບນີ້ເນາະ ມັນກະຊິເດັດອອກນີ້ເລີຍ ເດັດອອກ ເດັດອອກ. ໃກ້ຊິແລ້ວແລ້ວນະ ເຮົາກະເດັດໄວເຕີບ. ແກງໃສ່ຜັກນາງຕຸ້ຍຫອມໆເນາະ. ເສະ ເອົານ້ຳໄປ ນ້ອຍເອົານ້ຳນີ້ກິນກ່ອນ. ນີ້ເລີຍເນາະ ໃກ້ຊິເຕັມຊາມແລ້ວ ແຕ່ເຮົາຍັງເດັດບໍ່ແລ້ວເນາະ. ອ້າຍທົງເບິ່ງກ້ອງໃຫ້ນ້ອງສາແດ່. ໂອເຄ ດຽວກິນນ້ຳແລ້ວ. ເອົ້າ ນ້ອງສາເພິ່ນກະເດັດຕີນເຫັດຮຽບຮ້ອຍເນາະ. ໂອ້ ໄດ້ເຕັມຊາມຄືເກົ່າ. ຂ້ອຍຄິດວ່າຊິບໍ່ເຕັມເລີຍ. ອ້າວ ໂອ້ ເຫັດຫຼາຍຂະໜາດ ງາມກະງາມເນາະ. ໂອ້ ໝານແທ້. ເອົ້າ ໂອ້ ນ້ອງລິນເພິ່ນເອົາຟືນລົງເນາະ ມາກະພາກັນນັ່ງພັກຜ່ອນ ຍັງບໍ່ໄດ້ເອົາຟືນລົງຈາກລົດເລີຍ. ຍັງໄງເນາະ ບໍ່ໄດ້ເອົາຟືນລົງຈາກລໍ້ເລີຍເນາະ ພາກັນມານັ່ງພັກຜ່ອນກັນ. ນ້ອງລິນເພິ່ນກະກິນເຂົ້າແລ້ວ ແລ້ວກະເອົາຟືນລົງບັດນີ້. ໄດ້ນ້ອຍໆນີ້ ບໍ່ເປັນຫຍັງດອກເນາະ ນ້ອງລິນ ບໍ່ເປັນຫຍັງດອກເນາະ ຄົນຄົນດຽວນີ້. ບໍ່ເປັນຫຍັງດອກ ຄືເປັນຫຍັງດຽວ. ຕັດໄມ້ມາເຊີມໜໍ່ໄມ້ໜ້ອຍ. ໂທ້ ນ້ອງລິນນີ້ເນາະ ໂອ້ ເອົາລົງຮຽບຮ້ອຍພຸ້ນ ເຫຼືອອີກປະມານສ່ຳນີ້ເນາະ ກະຊິແລ້ວແລ້ວ ເຫຼືອແຕ່ທາງປາກຈູດມັນນີ້ແຫຼະ. ໂອ້ ທາງແມ່ເພິ່ນກະມາແຕ່ຕັດໄມ້ພຸ້ນ ກິນນ້ຳເຢັນໆເນາະ ເຮົາກະຖືກະຕິກມາ ຊື້ນ້ຳກ້ອນມາໃສ່ພຸ້ນ. ມື້ນັ້ນເອົາໄກ່ມາໃຫ້ແມ່ເພິ່ນ ແລ້ວກະແມ່ເພິ່ນກະຕາກເຮັດໄກ່ ຕາກແຫ້ງໄວ້ເນາະ ນີ້ເລີຍເນາະ. ອັນນີ້ກະ ເນາະ ກະຍັງເຫຼືອແຕ່ທາງປາກຈູດເນາະ ເອົາອັນນີ້ມາໜ້າຈະພໍແຫຼະ ເພາະວ່າມັນຍັງເຫຼືອໜ້ອຍດຽວນີ້ ມີແຕ່ໝ່ອງປາກຈູດມັນ ແລ້ວກະຕົ້ມ ແລ້ວກະຈູດເລີຍ ພໍ່ແມ່ພີ່ນ້ອງ. ໂດຍ ໂດຍ ບາດນີ້ເນາະ ທາງນ້ອງພົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ກະຂອບຄຸນ ຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ຖ້ານ້ອງທົງວ່າຜິດພາດປະການໃດ ກະຕ້ອງຂໍໂທດຂໍອະໄພເນາະ. ທາງນ້ອງທົງກະຊິຂໍລາໄປກ່ອນເນາະ ຂໍກ່າວຄຳວ່າສະບາຍດີ.